ກາບສະບາຍດີທຸກທ່ານເດີທີ່ເຂົ້າມາເບິ່ງຄລິບນີ້ເນາະ. ມື້ນີ້ເນາະ ສາວອນກໍຢາກມາເລົ່າປະສົບການຊີວິດໃນໄວຮຽນໃນລາວໃຫ້ທຸກຄົນໄດ້ຟັງ ແຊປະສົບການນຳກັນເນາະທຸກຄົນ. ຄືສາວອນນັ່ງໄປນັ່ງມາແລ້ວກໍແບບຄິດພໍ້ເນາະ ເລື່ອງທີ່ແບບສາວອນຍັງເປັນນັກຮຽນໃນໄວ ມ.4 ມ.5 ມ.6 ຫັ້ນນະທຸກຄົນ. ຄືສຳລັບ ມ.4 ມ.5 ມ.6 ນີ້ ສາວອນຈະແມ່ນໄດ້ເດີນທາງໄປດ້ວຍການຈ້າງລົດເນາະທຸກຄົນ, ຈ້າງລົດຕຸກໆເນາະ ຫຼືວ່າຈ້າງລົດເມຈັ່ງຊີ້ນະ ບາງມື້ເນາະ. ແຕ່ວ່າຢູ່ໃນບ້ານກໍຈະມີແບບລົດຕຸກໆຮັບເໝົາໄປຮັບໄປສົ່ງນັກຮຽນ. ຄ່າລົດລະແມ່ນໄປ 1000 ກັບ 1000 ກີບເນາະທຸກຄົນ. ສຳລັບສາວອນກໍໄດ້ເງິນໄປໂຮງຮຽນມື້ລະ 3000 ກີບ, ຈ້າງຄ່າລົດໄປຫັ້ນນະ ໄປກັບນີ້ເບິດລະ 2000, ເຫຼືອ 1000 ກີບຫັ້ນເອົາໄວ້ຊື້ນ້ຳຊື້ຂອງກິນ ກິນຕອນສວຍ. ນັ້ນແຫຼະເນາະທຸກຄົນ, ດ້ວຍຄວາມທີ່ຄອບຄົວສາວອນກໍເປັນຄອບຄົວທີ່ທຸກຍາກລຳບາກເນາະ, ຫາເຊົ້າກິນຄ່ຳ, ພໍ່ແມ່ກໍເປັນປະຊາຊົນທຳມະດາເນາະ, ສາວອນກໍເປັນລູກຄົນໂຕທຸກຄົນເນາະ, ມີອ້າຍເອື້ອຍນ້ອງນຳກັນສີ່ຄົນ. ບາງມື້ເນາະ ເງິນກໍບໍ່ພໍໃຊ້, ບາງມື້ກໍເຫຼືອເກັບໄວ້ ເພາະວ່າສາວອນເປັນຄົນທີ່ແບບຮູ້ເກັບເງິນເນາະ ຕັ້ງແຕ່ນ້ອຍມາ, ເປັນຄົນທີ່ແບບວ່າຮູ້ທຸກຮູ້ຍາກຫັ້ນນະທຸກຄົນເນາະ, ແບບປະຢັດອົດອອມເນາະ, ຢາກກະໄດ້ອົດເນາະທຸກຄົນ, ໄດ້ອົດ, ເຫັນໝູ່ກິນອັນແຊບໆກະບໍ່ໄດ້ກິນ, ໄດ້ອົດເອົາເນາະ ເພາະວ່າເຮົາຈົນນັ້ນເອງ. ແລ້ວເຮົາກໍຢາກຮຽນນຳໝູ່ເນາະທຸກຄົນ, ເຫັນໝູ່ໄປໂຮງຮຽນກໍຢາກໄປໂຮງຮຽນ, ມື້ໃດທີ່ບໍ່ໄດ້ໄປໂຮງຮຽນນະ ນັ່ງໄຫ້ໄຫ້ທຸກຄົນເອີຍ. ມື້ໃດທີ່ບໍ່ໄດ້ໄປໂຮງຮຽນຫັ້ນ ສະແດງວ່າມື້ນັ້ນບໍ່ໄດ້ມີເງິນໄປໂຮງຮຽນ, ເພາະວ່າການໄປໂຮງຮຽນຈະຕ້ອງໄດ້ຈ້າງລົດເນາະ ໄປກັບ ແລ້ວກໍຕ້ອງໄດ້ກິນເຂົ້າຕອນພັກທ່ຽງຢູ່ໂຮງຮຽນເນາະທຸກຄົນ. ບາງມື້ນະ ເລີກໂຮງຮຽນມາຫັ້ນນະທຸກຄົນ, ບາງມື້ກໍກິນອີ່ມ ບາງມື້ກໍກິນບໍ່ອີ່ມທຸກຄົນ. ເລີກໂຮງຮຽນມານີ້ຫິວເຂົ້າຕອນ 4 ໂມງແລງຫັ້ນນະທຸກຄົນ. ສາວອນຈະມັກຊື້ເຂົ້າໜົມມາກິນກັບເຂົ້າຕອນເລີກໂຮງຮຽນເນາະ, ບາງທີກໍກິນຕອນພັກທ່ຽງ ເພາະວ່າເຂົ້າໜົມຫັ້ນນະ ມັນຈະລາຄາຖືກກວ່າອາຫານກັບເຂົ້າຫັ້ນນະທຸກຄົນເນາະ, ກໍເລີຍຊື້ເຂົ້າໜົມກິນ ຊຶ່ງເປັນເຂົ້າໜົມໄທທຸກຄົນ, ເປັນເຂົ້າໜົມໄທໜຶ່ງຫໍ່ ສາວອນກໍກິນອີ່ມເນາະ, ແລ້ວກໍກິນແຊບໆ ເຂົ້າໜົມຫັ້ນນະທຸກຄົນ. ແລະ ສາວອນຈະມາກິນໃຫ້ທຸກຄົນເບິ່ງເດີວ່າເຂົ້າໜົມມັນແມ່ນເຂົ້າໜົມແບບໃດ, ແຕ່ວ່າເປັນເຂົ້າໜົມໄທທຸກຄົນ. ສາວອນກິນເຂົ້າໜົມໄທມາຕັ້ງແຕ່ນ້ອຍໆ ແລ້ວສາວອນຢູ່ລອດໄດ້ຍ້ອນເຂົ້າໜົມໄທອີ່ຫຼີທຸກຄົນ, ເພາະວ່າສາວອນນະມັກກິນເຂົ້າໜົມໄທກັບເຂົ້າເນາະ, ກິນແລ້ວກໍແລ້ວຄາບເຂົ້າເນາະ. ສາວອນຈະມັກກິນກັບເຂົ້າ. ທີ່ສາວອນໃຫຍ່ມາແລ້ວກໍແບບອີ່ມທ້ອງຕອນນັ້ນຫັ້ນນະ ກໍຍ້ອນເຂົ້າໜົມໄທ. ຄັນຊິເວົ້າກໍລອດຍ້ອນເຂົ້າໜົມໄທທຸກຄົນເນາະ, ກິນເຂົ້າກັບເຂົ້າໜົມໄທແຊບໆ. ມື້ໜ້າເນາະ ສາວອນຈະມາກິນເຂົ້າໜົມໄທຍີ່ຫໍ້ນັ້ນທີ່ສາວອນມັກກິນຫັ້ນນະ ໃຫ້ທຸກຄົນເບິ່ງເດີເນາະ. ມັນແຊບອີ່ຫຼີທຸກຄົນ, ແລ້ວເວົ້າມາສາວອນກໍຢາກກິນແລ້ວເນາະທຸກຄົນ. ເນາະ ນັ້ນແຫຼະທຸກຄົນ, ອັນນີ້ກໍເປັນປະສົບການຊີວິດຢ່າງໜຶ່ງຂອງສາວອນ ທີ່ສາວອນແບບວ່າມັກກິນເຂົ້າໜົມໄທຕັ້ງແຕ່ນ້ອຍເນາະ, ກິນເຂົ້າໜົມໄທກັບເຂົ້າທຸກຄົນ. ນັ້ນເອງ, ໃຜແດ່ເຄີຍກິນເຂົ້າໜົມກັບເຂົ້າເນາະ ຄອມເມັນບອກສາວອນແດ່ດູ ຫຼືວ່າມີແຕ່ສາວອນວະທຸກຄົນເນາະທຸກຄົນ. ກໍຕາມນັ້ນເລີຍເນາະ, ເຈີກັນຄລິບຕໍ່ໄປເດີ, ບາຍບາຍ.